ເຫຼືອບໍ່? ເຫຼືອບໍ່ ຣັດເຊຍ ເຫຼືອບໍ່? ຕ້ອງຄິດໄດ້ ເຫຼືອບໍ່? ນີ້ ຕ້ອງອ່ານເດີ ເຈົ້າຊິຄິດແຕ່ວ່າຣັດເຊຍເກັ່ງ ເກັ່ງ ມີນັ້ນມີນີ້ ຄັນເກັ່ງແລ້ວເຈົ້າຢຽບຢູເຄຣນໃຫ້ມັນໄດ້ກ່ອນໄປ. ເຈົ້າບໍ່ຕ້ອງວ່າມັນມີອາວຸດນັ້ນ ມັນມີອາວຸດນີ້ ເຈົ້າບໍ່ຕ້ອງເວົ້າ ເຈົ້າຢຽບກ່ອນ. ແຕ່ຕອນນີ້ປາກົດວ່າຢູເຄຣນນັ້ນຢຽບເຈົ້າ. ລົດຖັງເປັນຮ້ອຍເປັນໝູ່ມາກະຕາຍ, ລົດໄຟຂົນທະຫານມາເປັນພັນຄົນກະຕາຍ, ສາງອາວຸດກະໝົດ, ລູກຈະຫຼວດເຈົ້າຖະຫຼົ່ມມາໃສ່ຄຽບ, ກຸງຄຽບເຂົາມີຂໍ້ຫ້າມ. ໜຶ່ງ ຈະຫຼວດທີ່ເຂົາມີ ຕໍຣັສ ຍັງຍິງບໍ່ໄດ້. ຈະຫຼວດອື່ນຍິງໄດ້ ມັນໄປໄດ້ 500 ຫຼື 300 ແຕ່ເຂົາກົດໄວ້ໃຫ້ໄປໄດ້ 100 ຫຼື 200 ແຕ່ຕອນນີ້ເປີດແລ້ວໃຫ້ຍິງໄປໄດ້ເບິດ 500 ກໍຍິງໄປໄດ້ 500 200 ກິໂລກໍໃຫ້ຍິງໄປ 200 ກິໂລ. ຂໍ້ຫ້າມປົດອອກ ເນື່ອງຈາກວ່າຣັດເຊຍລະເມີດໄປແລ້ວ. ສະບາຍດີທອງແດງ ໃຫ້ພວກທ່ານວາດພາບເບິ່ງ ຂະໜາດຢູເຄຣນບໍ່ທັນໄດ້ໃຊ້ອາວຸດຕາເວັນຕົກຍິງໃສ່ຣັດເຊຍໃດ໋. ຢູເຄຣນໃຊ້ຕັ້ງແຕ່ໂດຣນລູກ 200 ກິໂລຊື່ໆໄດ້ໄປນັ້ນ ຣັດເຊຍກໍຍັງຈິບຫາຍວາຍວອດຂະໜາດແລ້ວ. ກະເຊີນວ່າເອົາລູກທໍຣັສຍິງໄປໃສ່ຣັດເຊຍ ຂົວໄຄຣເມຍ ຂົວເຄິກໄຄຣເມຍນັ້ນນະ ຍ່ອຍຍັບເລີຍ. ກອງບັນຊາການທະຫານຣັດເຊຍຍ່ອຍຍັບເລີຍ ຖ້າໃຊ້ໃດ ບໍ່ຕ້ອງການຫຼາຍດອກ ຕ້ອງການຂະໜາດ 200 ລູກນີ້ 200 ລູກກໍ 200 ລ້ານ ເພາະລູກລະ 8 ແສນ. ຮະ ຖາມວ່າຢູເຄຣນມີເງິນຊື້ໄໝ? ມີຄັບ. ຢູເຄຣນຂາຍຂ້າວ ຢູເຄຣນຂາຍບໍ່ແຮ່ ຢູເຄຣນຂາຍເທັກໂນໂລຢີ ມີເງິນຊື້ນະ. ຮະ 8 ແສນ 100 ລູກກໍ 8 ລ້ານ ໂອເຄ 200 ລູກກໍ 16 ລ້ານ ຢູເຄຣນຊື້ເປັນພັນກໍໄດ້. ເຫັນແລ້ວບໍ່? ສະບາຍດີສົມລິດ. ເຫັນແລ້ວບໍ່? ພວກເຈົ້າເຫັນແລ້ວບໍ່? ຢູ່ປະເທດຝຣັ່ງເສດ ຄົນຝຣັ່ງເສດນີ້ເປັນປໍລະປັກຕໍ່ປະຊາທິປະໄຕ ສ່ວນໃຫຍ່ໃດ໋ ເປັນປໍລະປັກຕໍ່ປະຊາທິປະໄຕ ຕໍ່ຕ້ານມາກຣົງ ຕໍ່ຕ້ານສົງຄາມຢູເຄຣນ ຄົນຝຣັ່ງເສດ ເພາະໄມ່ຮູ້ອີໂໜອີເໜ່ ຖືກຣັດເຊຍເຂົ້າມາຂົນຂວາຍຢູ່ໃນຝຣັ່ງເສດນານແລ້ວ. ຕໍ່ຕ້ານອາເມລິກາອີກ. ແຕ່ວ່າມາກຣົງນັ້ນເລືອກຖືກແລ້ວ ເຂົາເປັນປະທານາທິບໍດີ ເຂົາເລືອກຖືກ. ແນ່ນອນ ເພາະວ່າ ເຟເດຣິກ ເມິກ ປະກາດໃຫ້ທໍຣັສຍິງໄດ້ຕາມໃຈເລີຍ. ເຊເລັນສກີຕ້ອງໄປ. ຖ້າຢູເຄຣນເສຍໄປ ຣັດເຊຍຕ້ອງເດືອດຮ້ອນ. ບໍ່ແມ່ນ ເຢຍລະມັນຕ້ອງເດືອດຮ້ອນ ຂໍໂທດ. ເພາະວ່າມັນອັນດຽວກັນ ມັນຕິດກັນ ແລະ ຄວາມຮັບຜິດຊອບອັນດຽວ ຄວາມຂົ່ມຂູ່ນາບຂູ່ ມັນຕ້ອງມາຈາກຣັດເຊຍ. ເຢຍລະມັນກໍບໍ່ໝັ້ນຄົງ. ນີ້ ແລ້ວສົງຄາມໂລກຄັ້ງທີສາມຫັ້ນນະ ຄັນມັນເກີດ ຄັນບໍ່ເຫັນໜ້າລຸງສຸນທະລານີ້ ນີ້ ຄັນຍັງເປັນແບບນີ້ນະ ລຸງໄປແນ່ນອນ. ເກີດໂລດ ສົງຄາມໂລກຄັ້ງທີສາມນີ້ນະ ສະໝັກໂລດ. ລຸງໄປຫາລູກຫາຫຼານແນ່ນອນໂລດ ມັນເກີດແມ່ ບໍ່ຢ້ານຕາຍ. ຜູ້ບໍ່ເຮັດຫຍັງກໍຕາຍ ນອນຢູ່ກໍຕາຍ ນ້ອຍກວ່າລຸງນີ້ກໍຕາຍໄປແລ້ວເນາະ. ມາຄິດບັນຊີແລ້ວເວີຍ ມາມ່າ ຕ້ອງມາຄິດບັນຊີກັບບັກທອງລຸນແລ້ວເວີຍ. ຕ້ອງຄິດບັນຊີ ຄິດໄລ່ບັນຊີແຫຼະ. ມຶງຊິເອົາບໍ່? ມຶງຊິເປັນຈັ່ງໃດ? ແນວນີ້ແຫຼະ ເຖິງເວລານະ. ດັ່ງນັ້ນ ມຶງຕຽມຕົວໄວ້ ບັກທອງລຸນ. ມຶງເອົາທະຫານຂີ້ຂ້າຕາຂາວຂອງມຶງຕຽມໄວ້. ອັນທະຫານໄປສູ້ພວກຄ້າຢາເສບຕິດກໍບໍ່ໄດ້ຫັ້ນນະ ພ້ອມແຕ່ຊິປົບຊິແລ່ນຫັ້ນນະ. ປືນອາກ້າດ້າມກະບອກສອງກະບອກຫັ້ນ ສູ້ລອງເບິ່ງ. ສົງຄາມຄັ້ງນີ້ບໍ່ແມ່ນເໝືອນນັ້ນເດີ ບໍ່ເໝືອນເບິ່ນນະ ສູຄຶດ ສູຢາກລົ້ມລ້າງພະລາຊະບັນລັງ ສູຢາກລົ້ມລ້າງພະລາຊະຈັກລາວກ່ອນນັ້ນ ເພາະວ່າເພິ່ນບໍ່ໄດ້ຢາກຂ້າ ອັນນັ້ນຕ່າງກັນ. ເພິ່ນມີແຕ່ຢາກໃຫ້ຖືກຕ້ອງປອງດອງ ເພິ່ນມີແຕ່ຂໍຮ້ອງໃຫ້ສັນຕິພາບ ໃຫ້ລວມກັນ ເພິ່ນບໍ່ໄດ້ຂໍຮ້ອງໃຫ້ວ່າຈັດການເດ້. ຄັ້ງນີ້ກູຈະບໍ່ໄດ້ເວົ້າວ່າຂໍຮ້ອງລວມກັນ ບໍ່ຕ້ອງການລວມກັບຄົນຊົ່ວ ບໍ່ຕ້ອງການລວມກັບຜະເດັດການ. ຄັ້ງນີ້ນະ ມັນຊັດເຈນ ມັນເຄລຍ. ຄັ້ງນັ້ນເພິ່ນໃຈດີໂພດ ຈັບໄດ້ແລ້ວ ຮູ້ຈັກແລ້ວວ່າກະທຳຜິດ ກໍເອົາໄປນອນໄວ້ເຮືອນ ເຮືອນພັກຢູ່ໂພນເຄັງ ແລ້ວກໍບອກໃຫ້ທະຫານໄປປ່ອຍ ໄປສົ່ງໃຫ້ໄປຢູ່ຊຳເໜືອເດີ ເທົ່ານັ້ນຊື່ໆ. ມັນກໍມາແຕ່ງເລື່ອງຂຶ້ນວ່າ ໂອ້ຍ ກອງພັນຕີ 2 ແຫກຄຸກ ຜ່າຄຸກ ພາໜີໄປຈັ່ງຊັ້ນຈັ່ງຊີ້ ແຕ່ງລະຄອນຂຶ້ນມາ ບັກຜີປອບ ພວກຜີປອບ ແຕ່ງເລື່ອງແຕ່ງລະຄອນຕົວະເດັກນ້ອຍ. ຄັນເພິ່ນຢາກຂ້າຫັ້ນນະ ໃຫ້ຄຶດເອົາເດີພີ່ນ້ອງເດີ. ຄົນລາວສະໄໝກ່ອນ ພໍ່ຂອງຂ້າພະເຈົ້ານີ້ນະ ຖືກກອງແລພາໄປຫາພວກຄອມມິວນິດນີ້ 5 ປີ ໄປຢູ່ນຳພວກຄອມມິວນິດນີ້ນະ ໂຕນມາຈາກຮ່າໂນ້ຍ ພໍ່ຂ້າພະເຈົ້ານີ້ນະ ແລ້ວຈັ່ງໄດ້ໄປຮຽນອາເມລິກາ ມາເລົ່າຄວາມຈິງເບິດ. ກອງແລພາໄປຫາພວກຄອມມິວນິດ ແລ້ວກອງພັນທີ 2 ນີ້ຫັກຫຼັງກອງແລ ໄລ່ຍິງກອງແລ ກອງແລຢູ່ບໍ່ໄດ້ ແລ່ນໄປຫາຈີນ ແລ່ນໄປຢູ່ນຳຈີນ ຈີນເອົາໄປເອົາເມຍຈີນ ໄປຢູ່ປະເທດຈີນ ໄປຢູ່ຢູນນານນີ້ແຫຼະ ໄປຢູ່ແຖວນີ້ແຫຼະ ເກາະໄຫຫຼຳນີ້ແຫຼະ. ສຸວັນນາສັ່ງປ່ອຍແມ່ນ ເພັດສະໝອນ ນ້ອງຊາຍຂໍຮ້ອງໃຫ້ປ່ອຍ ກໍປ່ອຍ ບໍ່ໄດ້ມີຫຍັງ ມັນແຕ່ງເລື່ອງຂຶ້ນມາເບິດ ພວກຜີປອບພວກນີ້ນະ. ມື້ວານນີ້ມັນ ຂ້າພະເຈົ້າໄປຟັງ ໂອ້ຍ ອີເວນ 500 ມຶງເລົ່າ ມຶງບໍ່ໄດ້ຈັກຫຍັງນໍ ເຂົາຂຽນໃຫ້ມັນເລົ່າກໍບໍ່ວ່າແຫຼະ ແກວຂຽນເນາະ ແຕ່ງແຕ້ມໃສ່ຄວາມ ໃສ່ຮ້າຍປ້າຍສີ ແລ້ວກໍເວົ້າຂຶ້ນມາເປັນຕັບເປັນຕອນໄດ໋ພີ່ນ້ອງ. ກອງແລບໍ? ໃຜຫັກຫຼັງ? ແກວຫັກຫຼັງກອງແລ. ແກວໃຫ້ຄຳໝັ້ນສັນຍາວ່າ ຊິໃຫ້ກອງແລເປັນປະທານ, ທ່ານປະທານ. ຊິໃຫ້ກອງແລເປັນປະທານ. ຄັນປະທານກອງແລຢາກເປັນປະທານປະເທດ, ຢາກເປັນສາທາລະນະລັດ ແລະ ຕົວເອງໄດ້ເປັນປະທານປະເທດ. ສະບາຍດີຈຸກ. ແຕ່ວ່າເຂົາຮ້ອງທ່ານປະທານຊື່ໆໃດ໋, ເຂົາຍຸ ເຂົາເຍີ້ຍໃດ໋, ທ່ານປະທານກອງແລ, ທ່ານປະທານກອງແລ. ບາດແລ້ວເຂົາຂ້າເກດສະໜາລູກນ້ອງກອງແລ, ແລ້ວເດືອນ ສຸນນະລາດຫັກຫຼັງກອງແລ, ແຈ້ງໄຊຍະວົງຫັກຫຼັງກອງແລໄປຢູ່ນຳແກວ. ກອງແລຢູ່ບໍ່ໄດ້ ໂຕນໄປຢູ່ຈີນ, ໂຕນຢູ່ຈີນ ຈາກຈີນໄປຢູ່ຝຣັ່ງເສດ, ຕາຍຢູ່ຝຣັ່ງເສດ ພີ່ນ້ອງ. ອັນນີ້ນາຍພໍ່ຂອງຂ້າພະເຈົ້າ. ກອງແລໄດ້ຮ້ອຍເອກ, ພໍ່ຂອງຂ້າພະເຈົ້າໄດ້ຮ້ອຍຕີ ພີ່ນ້ອງ. ແຕ່ວ່າມີຄວາມຮູ້ແມ່ນພໍ່ຂ້າພະເຈົ້າມີກວ່າ. ກອງແລໄດ້ເປັນນາຍຍ້ອນຫຍັງ? ຍ້ອນນາຍພົນພູມີ ໜໍ່ສະຫວັນ ຍົກຂຶ້ນ. ນາຍພົນພູມີ ໜໍ່ສະຫວັນ ໄວ້ໃຈ ເພາະເປັນຄົນສະຫວັນນະເຂດນຳກັນ, ແຕ່ບັກເຕ້ຍນີ້ທໍລະຍົດ ພີ່ນ້ອງ. ບັກເຕ້ຍນີ້ທໍລະຍົດນາຍພົນພູມີ ໜໍ່ສະຫວັນ ພີ່ນ້ອງເດີ. ເລື່ອງຂອງມັນເປັນແບບນີ້, ພວກໂຈນນີ້ມັນໄປເປັນໂຈນ. ຄັນສົງຄາມໂລກຄັ້ງນີ້ນະ ຈີນນີ້ກາຍເປັນແຕກເປັນສ່ຽງເລີຍ. ປະເທດຈີນແຕກເປັນຫຼາຍມົນລະລັດໂລດຄັ້ງນີ້ນະ. ລອງໂລດ ຈີນຢາກເຮັດນະ. ຣັດເຊຍກໍແຕກເປັນຫຼາຍລັດອີກ, ຣັດເຊຍກໍໄດ້. ຕາຈິກສະຖານ, ອຸເບກິສະຖານ ແຕກອອກເປັນລັດເປັນປະເທດເບິດ. ນີ້ແຫຼະ ຄັ້ງນີ້ແຕກແນ່ນອນ, ຣັດເຊຍແຕກ. ດຽວນີ້ເລີ່ມປະທ້ວງແລ້ວຢູ່ຣັດເຊຍນັ້ນ. ລັດເລັກລັດນ້ອຍເຂົາບໍ່ພໍໃຈແລ້ວ, ເຂົາບໍ່ຢາກໄປນຳແລ້ວ, ເຂົາບໍ່ຢາກຕາຍແລ້ວ, ເຂົາບໍ່ຢາກເຮັດໂລກສົງຄາມນິວເຄລຍກັບອາເມລິກາແລ້ວ. ຖາມວ່າອາເມລິກາຫວັ່ນໄຫວໄໝ? ອີຕາໂດນັລ ທຣຳ ຢ້ານໄໝສົງຄາມໂລກນີ້? ຫື? ລາວເຮົາບໍ່ໄດ້ເຮັດສົງຄາມໃນເວລານັ້ນນະ. ຫວຽດນາມເຂົາເຮັດສົງຄາມກັນ, ອາເມລິກາກໍໄປຢູ່ຫວຽດນາມພຸ້ນ. ລາວເຮົານີ້ບໍ່ອະນຸຍາດໃຫ້ອາເມລິກາຕັ້ງຖານທັບໃນລາວ ເພາະມີສັນຍາເຈນີວາ ຫ້າມມີກອງທັບ, ຫ້າມເປັນນັ້ນເປັນນີ້, ເຈົ້າຕ້ອງເປັນກາງ ແບບດຽວຄືບັກປູຕິນ ຢາກໃຫ້ຢູເຄຣນເປັນແບບນັ້ນລະ. ເທັກນິກດຽວກັນ. ຣັດເຊຍສະໄໝກຣຸຊຊອບບອກວ່າລາວຕ້ອງເປັນກາງ, ຖ້າບໍ່ຊັ້ນມັນຊິຖິ້ມລະເບີດໃສ່. ມັນບັງຄັບໃຫ້ລາວເປັນກາງ, ມັນບັງຄັບໃຫ້ສຸວັນນະພູມາເປັນກາງ, ມັນບັງຄັບໃຫ້ສຸພັນນະວົງບອກໃຫ້ສຸວັນນະພູມາຕ້ອງເປັນກາງ. ທີ່ຈິງແລ້ວ ຄຳວ່າເປັນກາງ ພີ່ນ້ອງເຂົ້າໃຈວ່າເປັນກາງເປັນຫຍັງ? ມັດມືໄວ້. ເຂົາສົກປາກ ສົກຫົວ ສົກເຕະກົ້ນເຕະຫົວ ກໍເຮັດຫຍັງບໍ່ໄດ້ ເພາະມັດມືແລ້ວ. ມັດດ້ວຍຫຼັກການ, ຫ້າມອຽງ, ຫ້າມເຂົ້າຂ້າງນັ້ນຂ້າງນີ້, ຫ້າມປະກອບອາວຸດ, ຫ້າມຝຶກທະຫານ, ຫ້າມມີຕ່າງຊາດເຂົ້າມາສະໜຸມ. ຢູເຄຣນຕ້ອງກັບໄປເປັນແບບນັ້ນ. ຊິໄດ້ບໍ່ລະ? ເຈົ້າຂ້າເຂົາຕາຍໄປເຄິ່ງປະເທດແລ້ວ, ຊິໃຫ້ເຂົາກັບຄືນໄປເປັນກາງ, ມັນເປັນໄປໄດ້ບໍ່? ພວກເຈົ້າຄິດເບິ່ງດູ. ມັນເອົາສະໝອງຄິດ ຫຼືເອົາປາຍຕີນຄິດ, ພີ່ນ້ອງ? ສະບາຍດີທ້າວວິລະໄຊ. ເຂັ່ນຂ້າເຂົາເບິດເຄິ່ງປະເທດແລ້ວ, ຍັງຊິມາບອກໃຫ້ເຂົາໄປເປັນກາງ. ກອງແລກໍເປັນພຽງແຕ່ເຄື່ອງມື, ເປັນພຽງແຕ່ເຂົາຫຼອກລໍ້, ຢາກເປັນໃຫຍ່, ຢາກວ່າຕົວເອງເກັ່ງ. ໂຄສະນາຊວນເຊື່ອວ່າທະຫານກອງແລນີ້ຍິງບໍ່ເຂົ້າ, ຍິງບໍ່ອອກ. ທ່ານກອງແລນີ້ ປົວຄົນນີ້ຕ້ອງເປົ່າທາງໂທລະສັບ ພຽງໄປ ອາໂຫຼ ນະໂມຕັດສະ ພຽງໄປແລ້ວກໍດີໂລດທາງປາຍທາງພຸ້ນ. ກອງແລໃດ໋ ຕົວະກັນຂະໜາດນັ້ນໃດ໋. ແມ່ນຄວາມທ່ານຜູ້ເງິນ, ແຕ່ຈີນມັນຈະແພ້ໄພມັນເອງ. ປະເທດຈີນຕ້ອງແຕກແນ່ນອນ. ຢາກທະເຍີທະຍານ, ອາເມລິກາເປີດເສດຖະກິດໃຫ້ມີເສດຖະກິດດີຂຶ້ນມາ, ຫັກຫຼັງອາເມລິກາ. ດຽວນີ້ອາເມລິກາເຂົາຮູ້ແລ້ວ. ທັງໄບເດັນ ທັງອີຕາທຳ ເອົາກົດໝາຍແບບດຽວກັນເບິດ. ເຂົາຮູ້ແລ້ວ. ເຂົາບອກປະເທດຈີນຖ້າເຕີບໃຫຍ່ໄປກວ່ານີ້ ມັນຈະຄອງໂລກແບບຄອມມິວນິດ. ແມ່ນແລ້ວ ຄົນຈິງ. ເຂົາສ້າງຂຶ້ນມາເພື່ອຫຼອກລວງຄົນໂງ່. ດັ່ງນັ້ນພີ່ນ້ອງ ໃນຕອນນີ້ ໃກ້ເຂົ້າມາທຸກທີກັບສົງຄາມໂລກຄັ້ງທີສາມ. ໃກ້. ເປັນຫຍັງຈັ່ງໃກ້? ເພາະວ່າມັນເປັນທາງຕັນ. ຣັດເຊຍບໍ່ເລືອກທາງອອກ. ໂດນັລ ທຣຳກໍເຮັດເບິດທຸກຢ່າງ, ດ່າເຊເລັນສກີໃຫ້ຕໍ່ໜ້າກໍດ່າ. ເອົາໃຈກໍເອົາໃຈ, ຢາກໄດ້ຈັກລັດກໍຊິໃຫ້. ໄຄຣເມຍ, ໂດນັລ ທຣຳມອບໄຄຣເມຍໃຫ້ຣັດເຊຍແລ້ວ. ແຕ່ວ່າໃນສີ່ລັດອັນນີ້ຕ້ອງເປັນອອໂຕໂນມີ, ຣັດເຊຍກໍບໍ່ມີສິດເຮັດຫຍັງ, ໃຫ້ເຂົາເລືອກທາງເອງ. ເຂົາຊິໄປນຳໃຜກໍໃຫ້ເຂົາໄປ. ເງື່ອນໄຂຂອງໂດນັລ ທຣຳ. ແລ້ວຣັດເຊຍຕ້ອງຖອນອອກຈາກສີ່ລັດອັນນີ້, ປ່ອຍເຂົາເປັນອອໂຕໂນມີ. ແລ້ວເຮັດເຣເຟຣັນດອມວ່າເຂົາຊິເລືອກຜູ້ໃດ. ນີ້ ຣັດເຊຍບໍ່ຍອມ, ມັນຢາກໄດ້ເບິດ. ແລ້ວມັນຢາກໃຫ້ຢູເຄຣນປົດອາວຸດອີກໃດ໋, ໃຫ້ກັບຄືນໄປເປັນກາງໃດ໋. ມັນໃຊ້ລູກໄມ້ແບບເກົ່າໃດ໋ກັບລາວ, ແບບດຽວກັບລາວນັ້ນແຫຼະ. ແຕ່ວ່າຢູເຄຣນເຂົາກໍບໍ່ໄດ້ກິນແກບ. ສະບາຍດີລິງນ້ອຍ. ຈີນກັບຣັດເຊຍມັນເວົ້າກັນແລ້ວຫຍັງວະ? 4 ມື້ມັນໄປນອນປະຊຸມກັນນະ. ມັນຕົກລົງກັນພໍແຮງແລ້ວ. ແຕ່ຖາມວ່າຈີນກ້າໄໝລະ? ຕອນນີ້ເສດຖະກິດຕົກຕ່ຳ, ປະຊາຊົນວຸ່ນວາຍບໍ່ມີກິນ, ແລະຈະມາເຮັດສົງຄາມ, ຈີນພ້ອມຈະຕາຍໄໝ? ພ້ອມຈະລົ້ມສະຫຼາຍໄໝ? ຖາມວ່າຈີນນັ້ນເກັ່ງພໍຈະເຮັດສົງຄາມໂລກໄໝ?